ໂອ້ຍ ມັນບໍ່ເຂົ້າຕາເຈົ້າບໍ່ ບ່າວຕະໂລະ? ມັນບໍ່ເຂົ້າຕາເຈົ້າບໍ່? ໂອ້ຍ ເອີບ ໃຫ້ນ້ອງປັອບເບິ່ງຢູ່ ເບິ່ງດູ ເບິ່ງດູ. ໂອ້ ມັນຕ້ອງສູບນ້ຳໜ້ອຍໜຶ່ງເດ້ນ້ອງປັອບເອີຍ. ສູບນ້ຳມັນກໍເປັນຄືເກົ່າ. ເປັນຄາບຄືເກົ່າບໍ? ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະຢູ່ບ້ານຊ່ອງເຮືອນຊານຂອງນ້ອງປັອບເດີພີ່ນ້ອງເດີເນາະ. ເອົາ ຝົນຕົກຟ້າລົງຊຸມມື້ພີ່ນ້ອງເອີຍ ມື້ນີ້ ຊ່ວງນີ້ກໍໄດ້ເນາະ ບໍ່ມີຊ່ວງໃດເລີຍແຫຼະ ແທບຊິບໍ່ມີມື້ບໍ່ຕົກເລີຍພີ່ນ້ອງເອີຍເນາະ ປຽກເປື້ອນເບິດເນາະ. ໂຕກະພາກັນເຂົ້າມາອັບເດດບ້ານນ້ອງປັອບພີ່ນ້ອງເນາະ ໃກ້ແລ້ວເສັດແລ້ວບາດນີ້ເນາະ. ເບິ່ງຄອງທີ່ນ້ອງໆເພິ່ນຂຸດມື້ວານນີ້ພີ່ນ້ອງເນາະ. ໂອ້ ຍັງສູງຢູ່ເດ້ນີ້ທາງນັ້ນເນາະ. ທາງນັ້ນຍັງສູງ. ໂດຍ ສະບາຍດີທາງບ່າວທຽງເຈົ້າ. ໂດຍ ໂອ້ ເກີບເປື້ອນໝົດເລີຍຫັ້ນເນາະ. ບານມາໃຫ້ນ້ອງເພິ່ນ. ໂດຍ ໂດຍ ນ້ອງປັອບບໍ່ຢູ່ບໍ່? ໂອ້ ໂດຍ ໂດຍ ເນາະ. ໂດຍ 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 ສະບາຍດີເຈົ້າ. ໂອ້ຍເນາະ ນີ້ແຫຼະພີ່ນ້ອງເນາະ. ອັນນີ້ນີ້ພໍດີຢູ່ພີ່ນ້ອງເນາະ ທາງນີ້ ທາງນັ້ນຍັງນ້ອຍໜ້ອຍໜຶ່ງເນາະ. ແລ້ວກໍມີທາງປ້າລຸງ FC ເພິ່ນຄອມເມັນມາພໍດີເລີຍແຫຼະພີ່ນ້ອງເນາະ ຊິຖາມທັງພໍ່ຊ່າງເລີຍເນາະ. ອ່ະ ກ່ອນອື່ນພີ່ນ້ອງນະ ບ່າວເພິ່ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີເນາະ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັນຢູ່ບ້ານເຮືອນນ້ອງປັອບອີກຄືເກົ່າເນາະ. ໂອ້ ຍັງຢາກສູງຢູ່ນີ້ ຕ້ອງຖົມທາງນີ້ຂຶ້ນອີກບໍ່ເນາະ? ເປັນຈັ່ງໃດ ລອງຄອມເມັນໃຫ້ເຂົ້າມາເບິ່ງປ້າລຸງເອີຍເນາະ. ໂຕມື້ນີ້ທາງພໍ່ຊ່າງມາລຸຍວຽກລຸຍງານ ເພິ່ນຊິເທເພີ່ມອີກເດ້ນີ້ເນາະ. ເປັນໃດພໍ່ຊ່າງ ມື້ວານນີ້ງານໃນເຮືອນຢູ່ຊານສຳເລັດລຸລ່ວງເນາະ? ໂດຍ. ບໍ່ໄດ້ໄປຮ່ວມນຳພີ່ນ້ອງເນາະ ຄືເຫັນແລ້ວມື້ວານນີ້ກໍໄດ້ ຕື່ນມາກໍລົດຕິດ ອອກໄປກໍບໍ່ໄດ້ ນັ່ງເປັນຊົ່ວໂມງເນາະ ໃນຫົວຂົວນັ້ນກໍໄດ້. ແລ້ວກໍຝົນຕົກອີກບາດນີ້ ເພື່ອຊິໄດ້ໄປເກັບງານກໍຈົນທ່ຽງ ຝົນຕົກ ເນາະ. ໂອ້ຍ ແຮງ. ເນາະ ໂດຍ ພໍ່ຊ່າງ ອັນວ່າອັນນີ້ນີ້ເທໄປຮອດພຸ້ນເດ້ເນາະ ດຽວຊິບອກນ້ອງເພິ່ນຕື່ມອີກເນາະ ນ້ອງເພິ່ນກັ້ນໄດ້ສ່ຳນີ້ເນາະ. ເນາະ ທາງ ຖືກມັນກັນຢູ່ພຸ້ນໂລດ ມັນ ແມ່ນເນາະ ທາງປ້າລຸງເພິ່ນຄອມເມັນມາແນະນຳທາງບ່າວເພິ່ງຢູ່ພີ່ນ້ອງເນາະ. ມື້ວານນີ້ທາງບ່າວເພິ່ງກໍບໍ່ຮູ້ຊ້ຳເນາະ ກໍເລີຍບໍ່ໄດ້ບອກນ້ອງເພິ່ນພີ່ນ້ອງເນາະ. ບໍ່ເປັນຫຍັງ ເຮົາຍ້າຍຈາກໂຕນີ້ຂະຫຍົບໄປພຸ້ນກໍໄດ້ເນາະ. ໂດຍ ພໍດີຮອດຂອບນະ ພໍດີເລີຍເນາະ. ໂອ້ຍ ລົດເພິ່ນຊິທ່ຽວບໍ່ໄດ້ແລ້ວທາງນີ້ບາດນີ້. ອັນນີ້ຍັງຢາກຕ່ຳຢູ່ເນາະ ທາງນີ້ເນາະ ພໍ່ຊ່າງເນາະ ເຫັນບໍ່? ອັນນີ້ຢາກຕ່ຳຢູ່ ທາງນັ້ນກະຢາກສູງໂພດ. ດຽວໃຫ້ນ້ອງເພິ່ນເຊາະເອົາຢູ່ກໍໄດ້. ທາງນີ້ພໍດີລະພີ່ນ້ອງເນາະ ໃຫ້ນ້ອງເພິ່ນຂຸດຄອງລົງໄປພີ້ ມັນຊິໄຫຼພຸ້ນແລ້ວເນາະ. ອັນນີ້ຂຸດຜ່າໄປພຸ້ນເລີຍ ໜ້າຈະໄດ້ໂອເຄຢູ່ພີ່ນ້ອງເນາະ. ມາເກັບງານເນາະຊ່າງເນາະ. ແລ້ວບໍ່ມື້ນີ້ຊ່າງເກັບງານ? ບໍ່ແລ້ວ ບໍ່ແລ້ວເນາະ. ໂດຍ ໂອ້ຍ ຍັງຊິເທພື້ນອີກເດ້ພີ່ນ້ອງເນາະ. ໃສເດ້ ນ້ອງປັອບ ໄປໃສນ້ອງປັອບເນາະ? ເທິງເຮືອນນີ້ບໍ່? ໂດຍ ເອົາຮອດພີ້ພີ່ນ້ອງເນາະ ເພິ່ນກຳລັງພາກັນເກັບງານໜ້ອຍໜຶ່ງເນາະ. ນ້ອງປັອບເອີຍ ຢູ່ບໍ່ເນາະ? ນ້ອງປັອບ ຫາກະສອບບໍ່ລະ? ໂອ້ ເອົາໄປໃສ່ຫຍັງເດ້ເນາະ? ໂອ້ຍ ນ້ອງ ໂດຍ ເອົາໃຫ້ປ້າລຸງເພິ່ນຟັງສຽງແດ່ເນາະ. ໂດຍ. ໂອ້ ໄດ້ມາແລ້ວເນາະ ໃບປະຕູເນາະ. ໂດຍ ໄດ້ມາແລ້ວ. ຊິເອົາໄປຕັກຫຍັງຫັ້ນນະ? ເອົາໄປຖິ້ມມັນນີ້ກ່ອນ. ນ້ອງປັອບ ເຈົ້າຕ້ອງກັ້ນຢູ່ດອກ ອ້າຍກໍບໍ່ຮູ້ມື້ວານນີ້. ໄມ້ນີ້ ເດີງຜົມລົງໄປຮອດນອກພຸ້ນ. ອໍ ໂດຍ. ເດີເນາະ ຖ້າວ່ານ້ອງສັງຢູ່ກໍຊວນເພິ່ນເຮັດກໍໄດ້ເນາະ. ຄືສີນີ້ມັນ ນີ້ກຳລັງຄັກເລີຍນີ້. ໂດຍ. ເອົາຂຸດດິນຂຶ້ນມາໃສ່ໄວ້ໃຫ້ມັນແສບເດ້. ໂດຍ. ໄປເທຕົ້ນກ້ວຍພຸ້ນ ຕົ້ນໄມ້ກໍໄດ້ຫຼາຍ. ໂອ້ໂຫ ຕົ້ນກ້ວຍເຈົ້າບໍ່ນີ້? ໂດຍ. ໂອ້ ອັນນີ້ຖືກຕົ້ນກ້ວຍນີ້ງາມແທ້ໆເລີຍນີ້. ຖ້າວ່າຈຸດໃຫ້ມັນໄໝ້ນີ້ກໍງາມຄືກັນ. ຫາຫຍັງຫັ້ນນະ? ຖິ້ມຮອດຖ້ວຍບາດນີ້. ໂອ້ ໃບຫົວສີໄຄບໍ່ລະນະ? ໂດຍ. ເອົາ ເອົາ ເນາະ ຮອດຂັ້ນຕອນແລ້ວເດ້ ທາງຊ່າງເພິ່ນເຮັດນີ້ເນາະ. ຊິໃສ່ວົງປະຕູໃຫຍ່. ຊິໃສ່ວົງປະຕູໃຫຍ່. ປະຕູໃຫຍ່ ບານປະຕູໃຫຍ່ກັບປະຕູນ້ອຍ. ຂຶ້ນໄປນີ້ກໍສຽງດັງແຫງ່ນໆ ແລ້ວພີ່ນ້ອງເນາະ. ໂດຍ. ເພິ່ນປະໃຫ້ໄມ້ມັນເຂົ້າຮູບ ແລ້ວເພິ່ນກໍເຂົ້າແບບມັນຫຍັງຮຽບຮ້ອຍ ເພິ່ນກໍຈຶ່ງມາກົບອີກເທື່ອໜຶ່ງ. ພີ້ແຫຼະນ້ອງປັອບເດີ. ໂດຍ. ພີ້ ຮອດພີ້ໂລດ. ອໍ ໂດຍ. ພີ້ແຫຼະ ຫ້ອງນ້ຳພີ້ໄດ໋. ໂດຍ. ໂອ້ ຫຼາຍເຕີບເດ້ນີ້ພີ່ນ້ອງເນາະ. ເອົາໄມ້ມາເທໄປ ໄປ ໄດ້ຢູ່ຊີ້ເນາະ. ໂດຍ. ທາງນີ້ກໍຊິຄືກັນຫຼາຍໆ ໄດ້ພີ້ ປະມານຊ່ຳພີ້ເລີຍ. ເອົາຂຶ້ນມາ ເອົາ ເປັນຈັ່ງໃດພີ່ນ້ອງ? ທາງພໍ່ຊ່າງເພິ່ນກຳລັງພາກັນເຈາະກອນປະຕູນະ. ດຽວຄ່ອຍໄປເບິ່ງຢູ່ເທິງເຮືອນ. ຍັງ ຖ້າເຈົ້າຢູ່ນີ້. ໄປ. ໄປ ຍ່າງ. ໂອ້ໂຕ ທາງກຳລັງເຂົ້າແບບ ເທໄປຂຶ້ນເພີ່ມຂຶ້ນອີກ. ເອີຍ ຫຼົບ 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 ຫຼົບ. ໂອ້ ໃສ່ເກີບຂຶ້ນລົດເນາະ. ໄດ້ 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 ໃຫ້ນ້ອງເພິ່ນລ້າງຂັດເອົາ. ມາແລ້ວພີ່ນ້ອງເນາະ ມາເບິ່ງກັນ. ສາຍຫຼຸດ ສາຍຫຼຸດ. ໂອ້ຍ ລັ້ນເລີຍບາດນີ້. ສຸດຍອດເລີຍບາດນີ້ ເຮົາຂາຄົນໄດ້. ໂອ້ ຕະເບີ ຕະເບີ. ຢຸດກ່ອນ ມາຕະໂລະ. ຄັກເນາະ. ສະບາຍດີ ສະບາຍດີເຈົ້າ. ຄັກເນາະ ຖ້າກົບໄມ້ເມື່ອກີ້ນີ້ເນາະ. ໂອ້ ຄັກໆໆ ມືອາຊີບເລີຍເນາະ. ເອົາ ພີ່ນ້ອງເນາະ ເອົາ ເຫຼືອຂັ້ນຕອນກົບໄມ້ ເກັບໃຫ້ມັນລຽບ ພີ່ນ້ອງເນາະ. ເປັນໃດ ເປັນໃດ ເມື່ອວານນີ້ ເຮືອນດອງຢູ່ທາງບ້ານເປັນແນວໃດ? ບໍ່ໄດ້ໄປ. ບໍ່ໄດ້ໄປຊ້ຳ? ໄປບໍ່ໄດ້. ເປັນຫຍັງ? ກິນເຫຼົ້າກິນເບຍບໍ່ໄດ້ແລ້ວດຽວນີ້. ໂອ້ ກິນເຫຼົ້າກິນເບຍບໍ່ໄດ້ແລ້ວ. ຕະໂລະ. ໂອ້ ດີຕົວະເນາະ. ໂຕເນາະ ຫ້ອງນີ້ເຫຼືອຫຍັງບໍ່ຕະໂລະ? ບອກປ້າລຸງເພິ່ນນຳແດ່. ເຫຼືອເຮັດຫຍັງແດ່ຫ້ອງນີ້? ຫ້ອງ ແມ່ນ. ມ່ນແຫຼະ ຫ້ອງໜຶ່ງ. ແມ່ນ. ຍັງເຮັດຫຍັງ? ຍັງເຫຼືອເຮັດຫຍັງ? ມີແຕ່ກົບລາວ ກົບແລ້ວກະເຈາະອັນນັ້ນເນາະ. ໂດຍ. ໂອ້ ອັນນີ້ເພິ່ນຄືເກັບໄມ້ກົບລາຍລະອຽດຈັກໜ້ອຍພີ່ນ້ອງເນາະ. ໂດຍ. ອໍ ໂຕ ຄັກໆໆໆ ຖ້າວ່າຕະໂລກົບໄມ້ນີ້ກໍກິນຂາດລະກີ້ເນາະ. ອໍ ຄັກອີ່ຫຼີນີ້ເນາະ. ຕັ້ງແຕ່ມາເຮັດວຽກນຳຊ່າງນີ້ ນ້ຳໜັກຂຶ້ນຈັກໂລແຫຼະ? 6 ໂລ. 6 ໂລ. ໂດຍ. ເມຍ ເມືອເຮືອນເມຍວ່າແນວໃດ? ເມຍ ເມຍເຈົ້ານະ ບໍ່ໄດ້ວ່າຫຍັງ. ລາວບໍ່ວ່າ ໂອ້ຍ ເຈົ້າໄປກິນຫຍັງມາເດ້ເຮີ້ຍ ລາວບໍ່ວ່າບໍ່? ເອົາ ພີ່ນ້ອງເນາະ ເວົ້າດູຫົວມ່ວນກັບທາງບ່າວຕະໂລເພິ່ນເນາະ. ຫຼັງຈາກທີ່ບ່າວຕະໂລເນາະ ມີການຊ່ວຍເຫຼືອບ້ານເຮືອນເຮືອນຊານ ມີບ່ອນຢູ່ບ່ອນເຊົາທີ່ດີຂຶ້ນເນາະ ທາງບ່າວຕະໂລກໍໄດ້ຜັນໂຕມາເປັນລູກມືຊ່າງເນາະ ຊີວິດດີຂຶ້ນກວ່າເກົ່າເນາະ. ດີໃຈບໍ່ບາດນີ້? ດີໃຈເນາະ. ເປັນຈັ່ງໃດນ້ອງເຈົ້າ? ດີເນາະ. ເອົາເນາະ ດີໃຈນຳເນາະ. ເອົາ ດຽວພາປ້າລຸງເພິ່ນອອກໄປເບິ່ງທາງພໍ່ຊ່າງຂ້າງນອກກ່ອນເດີເນາະ. ເຈົ້າຈັດການໂລດບາດນີ້ເນາະ. ນີ້ແຫຼະ ຕໍ່ທາງເດີ ຫ້ອງໃໝ່. ອັນນີ້ເປັນຫ້ອງນ້ອງປັອບເດີພີ່ນ້ອງເດີ. ນີ້ແຫຼະ. ນີ້ແຫຼະ ຫ້ອງນ້ອງປັອບ ຫ້ອງນີ້ພີ່ນ້ອງເນາະ. ໂດຍ. ຫ້ອງນັ້ນເປັນຫ້ອງໃຜຊິຢູ່ກໍຢູ່ເນາະ. ຕົວນີ້ເປັນຫ້ອງຂອງແມ່. ໂອ້ ຫ້ອງຂອງແມ່. ນ້ອງເຈົ້າເດ້ຊະ? ນ້ອງກໍນອນຢູ່ນີ້ນຳ. ນ້ອງນອນຢູ່ນີ້. ໂດຍ ນ້ອງຊາຍກໍຊິໃຫ້ເພິ່ນ ບອກວ່າເພິ່ນນອນຢູ່ນອກນີ້ກໍໄດ້. ເພາະວ່າເພິ່ນຜູ້ດຽວເດ້ ແຖມເຄື່ອງຂອງກໍບໍ່ຄ່ອຍຫຼາຍ. ຖ້າແມ່ນອນຢູ່ນີ້ກໍບໍ່ງາມ ແບບທັງນ້ອງຫຼາຍຄົນນຳ ແບບຊິຫົກ. ໂດຍໆ ເນາະ. ເອົາ ເບິ່ງຊ່າງເພິ່ນ ອັນນັ້ນປະຕູອີກກ່ອນພີ່ນ້ອງເນາະ. ຊ່າງເພິ່ນຊິກົບ. ວ້າວ ເອົາອີກແລ້ວບາດນີ້ພີ່ນ້ອງເນາະ. ເອົາອີກແລ້ວ ຮ້ອງແງນໆ ອີກແລ້ວບາດນີ້. ທາງນີ້ ຄິວຊັອດ. ສະວິດຄ້າງເນາະ ໃໝ່ເລີຍບາດນີ້. ຍີ່ຫໍ້ຫຍັງອັນນີ້? ໂຊໂລ. ທົນໄດ້ຫຼາຍປີເລີຍນະ. ໂດຍເນາະ ຊິໃຊ້ 200,000. ໂດຍ. ຊື້ໃນຮ້ານເນາະບໍ່ພໍ່? ຮ້ານຈີນ 200,000 ກີບ. ໂອ້ ຊື້ໃນຮ້ານຈີນພໍໄດ້ໃຊ້ເນາະ. ໂດຍ. ເອົາ ຄຸ້ມ ພີ່ນ້ອງ ຄຸ້ມ. ໂອ້ ມີຊົງຟງຊົງຟອກລໍຖ້າເລີຍນີ້ເນາະ. ເອົາ ທາງນ້ອງເພິ່ນກະເຮັດໄປນຳ ນ້ອງປັອບກໍຂຶ້ນມາທຳຄວາມສະອາດໄປນຳ. ກິນເຂົ້າແລ້ວບໍ່ ບ່າວຕະໂລມື້ນີ້? ໂອ້ ໄດ້ຫຍັງປັ້ນເຊົ້າ? ຈ້ຳແຈ່ວ ຈ້ຳແຈ່ວ. ໂອ້ຍ ຈັ່ງພໍແລ້ວ ຈັ່ງຊິໄປ. ເນາະ ສຽງຄ່ອນຂ້າງດັງເດີ ປະລຸງເດີເນາະ ຂໍໂທດຂໍອະໄພກັນຫຼາຍໆ. ອໍ ຝົນຕົກນ້ອງປັອບເອີຍ ຝົນຕົກມື້ນີ້ຈັກມື້ແລ້ວນ້ອງປັອບ? ຫຼາຍມື້ແລ້ວ. ຝົນຕົກພີກນີ້. ອໍ ໂຕ ຄ່ອຍໆ ເດ້ລຸງເອີຍ. ພະລາດລົງຫັ້ນ ໂອ້ຍ ລົງໄປເອົານັ້ນກໍບໍ່ທັນພີ່ນ້ອງເນາະ. ໂອ້ ໄປໆ ພີ່ນ້ອງເອີຍ ໂອ້ຍ ເຮັດຫຍັງຫັ້ນນະ? ເອົາເນາະ ບໍ່ທັນພີ່ນ້ອງເອີຍ ເມື່ອກີ້ນີ້ເກືອບຊິແມ່ນວ່າເພິ່ນລົ້ມ. ໃຫ້ທາງຊ່າງເພິ່ນກົບໄມ້ຈັກໜ້ອຍກ່ອນພີ່ນ້ອງເນາະ ຢ້ານວ່າປະລຸງເພິ່ນອັນນັ້ນ ໜວກຫູເນາະ. ຈັ່ງໃດກະຂໍໂທດຂໍອະໄພຫຼາຍໆ. ໃກ້ແລ້ວພີ່ນ້ອງເນາະ ບ້ານນ້ອງປັອບກໍໄດ້. ເປັນໃດອ້າຍ? ຊື່ປາເລົາເປັນແກັບ. ແລ້ວ. ໂອ້ຍ ມັນບໍ່ເຂົ້າຕາເຈົ້າບໍ່ ບ່າວຕະໂລະ? ມັນບໍ່ເຂົ້າຕາເຈົ້າບໍ່? ໂອ້ຍ ໂອ້ ຄັກອີ່ຫຼີເນາະ. ໂດຍ. ເອົາຕາໄປຕີໃຫ້ໃໝ່. ໂອ້ ເຈັບ. ອ້າຍ ມັນບໍ່ເຂົ້າຕາລະບໍ່? ໂອ້ ຕາດີ ຕາດີ. ໂອ້ ແນ່ນອນອີ່ຫຼີເຈົ້າເນາະ ບ່າວຕະໂລະເນາະ. ດຽວຈັກມື້ຂ້ອຍຊິມາຮຽນວິຊານຳເຈົ້າເດີ. ເອົາເນາະ ເວົ້ານົວຫົວມ່ວນພີ່ນ້ອງເອີຍເນາະ. ບໍ່ຕ້ອງຄຽດເນາະ ບ່າວຕະໂລະ. ໂດຍ ບໍ່ຄຽດດອກ ບໍ່ຄຽດດອກ. ເປັນໃດພີ່ນ້ອງ ໃບປະຕູ ອັນນີ້ມາຈັ່ງຊີ້ເລີຍບໍ່ອ້າຍ ຫຼືວ່າຂັດໃໝ່ນີ້? ອັນນີ້ບໍ່ຂັດໃໝ່. ໃຊ້ຫຍັງຂັດ? ໃຊ້ໃບອັນຫີນເຈຍນີ້ບໍ່? ແມ່ນບໍ່? ຫຼືວ່າອາໄສລູກໝູ ໃຊ້ໝູກົບ ໃຊ້ກົບຖູເອົານີ້? ໂອ້ ຫີນເຈຍຮູບເລີຍພີ່ນ້ອງເນາະ. ໂອ້ ຄັກອີ່ຫຼີນີ້ ງາມໆ ພີ່ນ້ອງ ງາມ. ອັນນີ້ນີ້ເປັນໃບປະຕູໃຫຍ່ ອັນນີ້ໄດ້ພີ່ນ້ອງ ອັນນີ້ ປະຕູຫ້ອງນອນ. ແມ່ນ ເປັນໃບປະຕູຫ້ອງນອນ. ແຕ່ໃບປະຕູໂຕນີ້ເດ້ຊະ? ໃບປະຕູໂຕນີ້ກໍນີ້ເດ້. ໂອ້ ສະຫຼຸບວ່າເປັນສີ່ໃບບໍ່ຕິນີ້ຊະ? ແມ່ນ. ປາໂຕ ໃຊ້ສີ່ໃບເລີຍນີ້ເນາະ. ໂດຍ. ໂຕ ພີ່ນ້ອງເນາະ. ຕະໂລະ ໃຫ້ນ້ອງປັອບເບິ່ງຢູ່ ເບິ່ງດູ ເບິ່ງດູ. ໂອ້ ອໍ ເພິ່ນຊິຂີດອັນຂະໜາດກ່ອນພີ່ນ້ອງເນາະ. ເອົາ ຍັງບໍ່ແຈບເດ້ຫະ. ໂອ້ ເອົາຂອບໃນເນາະພີ່ນ້ອງເອີຍເນາະ. ປະຕູໃຫຍ່ສີ່ໃບເລີຍພີ່ນ້ອງເນາະ. ໂຕ ສ່ຳວ່າຫ້ອງນີ້ເບິດໃບໄປສີ່ເລີຍເນາະ ເພື່ອຄວາມສວຍຄວາມງາມພີ່ນ້ອງເນາະ. ເອົາແບບບ້ານເພິ່ນມາຈັ່ງຊີ້ເນາະ. ເປັນໄດລຸງ ສີຮ້ອຍບໍ່? ໂອ້ ງາມແລ້ວ ງາມເນາະ. ເລີຍ ຝົນຕົກຟ້າລົງ. ໂອ້ ໂຕ ຮັບຜິດຊອບໂລດເຈົ້າບາດນີ້ ຕີນເປື້ອນຊ້ຳ. ໂອ້ ຕັດອອກໃຫ້ໄປເດີ. ຄືກັນລຸງເອີຍ ໃສ່ຂຶ້ນມາ ສາຍໄຟເພິ່ນຄືອັນນັ້ນ ສາຍໄຟມີສຸດສ່ຳນີ້ບໍ່? ໂອ້ ເນາະ ໂອ້ ສາຍດອກໄຟເນາະ ຄິດວ່າອັນນັ້ນ. ເຂົາບໍ່ໄດ້ຢຽບ ເບິດທຸກຄົນແລ້ວ ເຈົ້າແລ້ວພາຢຽບຂຶ້ນມາເຮືອນເຈົ້າ. ເອົາເນາະ ບໍ່ເປັນຫຍັງ. ບໍ່ວ່າຊິລ້າງເດ້. ເຈົ້າຍັງຊິລ້າງຢູ່? ແມ່ນ. ດີໆ ນ້ອງເອີຍເນາະ. ລ້າງໄດ້ຕິເນາະ ລຸງໜໍ່ໄມ້ເນາະ. ນ້ອງໆ ເພິ່ນກໍລ້າງເບິດທຸກຄົນຕິ ນ້ອງລ້ຽງ ນ້ອງອັນວ່າ ບໍ່ລ້າງມັນກໍບໍ່ເປັນຕາເອົາແລ້ວເນາະ ມັນ ຖູຊື່ໆ ກໍບໍ່ໄດ້ແລ້ວຕິ. ຂີ້ຕົມຂີ້ປຸ້ງ. ນ້ຳຈະໄດ້ສະຫຼະ. ເອົາຕໍ່ມາແຕ່ເຮືອນນຳ ຕໍ່ສາຍຢາງເລີຍເນາະ. ໂດຍ. ໂອ້ຍ ເຈັບທ້ອງຂ້ອຍບາດນີ້. ເອົາພີ່ນ້ອງເນາະ ຍາມຝົນຊ້ຳ. ປະ ໄວ້ຊະນວນໄຂ່ແນ່ນະ. ຍັງໄດ້ບາດນີ້ເນາະ. ເອົາ ຈັດເຕັມໂລດ ບ່າວຕະໂລະ ເນາະ. ໂອ້ຍ ບໍ່ປົດກໍໄດ້ລຸງເອີຍເນາະ. ຢຽບຕະປູພໍແຮງນີ້ແຫຼະຫະ. ໂອ້ ຢຽບຕະປູເດີ. ປົດບໍ່ໄດ້ເດ້ ດຣາມາເດ້. ເປັນໄດນ້ອງ ງາມບໍ່ ໃບປະຕູທັງສີ່ໃບ? ງາມ ຜ່ານເນາະ. ໂດຍ. ນີ້ ໂຕນີ້ເພິ່ນຍັງບໍ່ໄດ້ປັດ ບໍ່ໄດ້ອັນນັ້ນອອກໄປໜ້ອຍເນາະ. ໄດ້ ຢືນ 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 ຢືນ. ເນາະ ກຳລັງມີໜ້ອຍເນາະ ກຳລັງຢູ່ແລ້ວແຫຼະ ບ້ານເຮົາປັບໄປໜຶ່ງ ໜຶ່ງ ນີ້ໃບປະຕູເພິ່ນກໍໄດ້ ງາມເລີຍ. ເອົາ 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 ລຸຍ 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 ລຸຍ. ໂອ້ ໄດ້ໄມ້ມັອບທູພື້ນຄັກແທ້ນ້ອງປັອບ. ຮະ? ຄືໄດ້ໄມ້ມັອບທູພື້ນຄັກແທ້ຫວາ? ຕົວນີ້ນະ? ແມ່ນ. ຫາກະຊື້. ຮະ? ຫາກະຊື້. ອະໄລກໍ? ຫາກະຊື້. ຮະ? ຫາກະຊື້. ຫາກະຊື້ ພາສາເຈົ້າຫັ້ນ. ອໍ ຫາກະຊື້. ມັນບໍ່ໄດ້ຍິນໄດ໋ເນາະ. ໂດຍ. ໄປລົງລຸ່ມພຸ້ນແຫຼະ ເຮົາກໍໄດ້ເນາະ. ຊິໄປໃສນີ້ ຊິໄປໃສ? ຂ້ອຍຢາກຖູໂຕນີ້. ອໍ ຊິເອົາບໍ່ຖູນີ້? ເອົາ ເອົາ ຖູເອົາ ຖູເອົາ. ໂອ້ ມັນຕ້ອງຊຸບນ້ຳໜ້ອຍໜຶ່ງເດ້ນ້ອງປັອບເອີຍ. ຊຸບນ້ຳມັນກໍເປັນຄືເກົ່າ. ເປັນຄາບຄືເກົ່າບໍ່? ແມ່ນ. ໂອ້ ມັນຕ້ອງເຊັດສະອາດອີ່ຫຼີເດ້ ຈັ່ງຊິບໍ່ໝອກພີ່ນ້ອງເນາະ ເພາະມັນເປັນຝຸ່ນຢິບຊ້ຳ ຖ້າວ່າເຊັດ ຕ້ອງເຊັດຫຼາຍຮອບອະພີ່ນ້ອງເອີຍເນາະ. ໂດຍ. ປ້າລຸງ FC ມີວິທີກຳຈັດຄາບ ຫຼືວ່າຝຸ່ນຢິບຊ້ຳເນາະ ແຜ່ນໄມ້ເຊລານະເນາະ ມີວິທີແນວໃດແດ່ກະແນະນຳກັນເຂົ້າມາເດີພີ່ນ້ອງເດີເນາະ. ທາງບ່າວເຜິ້ງຊິເອົາມາແນະນຳບອກຕໍ່ທາງນ້ອງໆເພິ່ນພີ່ນ້ອງເນາະ. ໂອ້ ເນາະ ຝົນຕົກຟ້າລົງພີ່ນ້ອງເອີຍ. ເອົາ ເນາະ ໄປນ້ອງປັອບ ມາລາປ້າລາລຸງເພິ່ນຊິກ່ອນເນາະ. ດຽວທາງອ້າຍກໍຊິພຸ້ນແຫຼະ ໄປທາງອື່ນກ່ອນບາດນີ້. ໂອ້ຍ ຂ້ອຍບໍ່ໄດ້ຂຶ້ນແລ້ວບາດນີ້ເນາະ. ໂດຍ. ຢຽບເຮືອນເພິ່ນເປື້ອນອີກ. ທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ທີ່ເຂົ້າມາຮັບມາຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂ້າພະເຈົ້າພອນ. ເອີຍເນາະ ໄປ ເອົາຕຶ້ມໄມ້ມາເນາະ ລະເບີດໄດ໋ນີ້. ເອົາພີ່ນ້ອງເນາະ ກະຄ່າວໆກໍປະມານນີ້ເນາະ ບ້ານຊ່ອງເຮືອນຊານຂອງນ້ອງປັອບເດີພີ່ນ້ອງເດີເນາະ. ເນາະ ຖືວ່າສົມມາພາຄວນ ບ້ານນ້ອງເພິ່ນງາມພີ່ນ້ອງເອີຍເນາະ ແຕ່ເສຍຢ່າງດຽວພີ່ນ້ອງເນາະ ຊ່ວງນີ້ຫັ້ນນະ ຝົນມັນຕົກບ່ອຍເລີຍເຮັດໃຫ້ທາງຕະລຸ່ມຕະລາງ ທາງໄປມາມັນເປື້ອນເນາະ. ຖ້າວ່າເບິ່ງຕອນມັນແຫ້ງ ຕອນມັນສະອາດ ໂອ້ ງາມເດ້ເນາະ. ເອົາ ຂອບມຸກຂອບໃຈເນາະ ທີ່ໃຫ້ກຽດຕິດຕາມ ແລະ ຮັບຊົມຄລິບ ຫຼືວ່າຊ່ອງຢູທູບຂອງບ່າວເຜິ້ງພີ່ນ້ອງເນາະ. ກະຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນກໍແລ້ວກັນເນາະ. ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ສະບາຍດີເຈົ້າ.